ສະບາຍດີທຸກຄົນ, ຕອນນີ້ປ້າດຳດິນຢູ່ທີ່ກຸງເທບມະຫານະຄອນ ປະເທດໄທເນາະ, ຈະພາທຸກຄົນມາເບິ່ງວິວໂຕເມືອງກຸງເທບກັນເນາະ, ແບບເຮົາຢູ່ແບບນອກໆ ຈະເອີ້ນວ່າຈັ່ງໃດ ແບບຊານໆເມືອງ ຂອບໆເມືອງ ຈຸດທີ່ມີຕຶກສູງອີ່ຫຍັງຫຼາຍໆນະ, ແລ້ວກໍເບິ່ງເຂົ້າໄປມັນຈະເຫັນແບບເປັນຄວາມຍິ່ງໃຫຍ່ຂອງໂຕເມືອງ. ດຽວເຮົາໄປເບິ່ງວິວນຳກັນເນາະ, ເຮົາກຳລັງຢູ່ໂຮງແຮມຕອນນີ້. ອັນນີ້ກໍຈະເປັນວິວຈາກອັນຫ້ອງພັກຂອງເຮົາເນາະທຸກຄົນ. ແຖວນີ້ເອີ້ນວ່າພະລາມ 9 ນະ, ແຖວນີ້ເອີ້ນວ່າພະລາມ 9. ຢູ່ລຸ່ມຫັ້ນຈະມີໂຮງແຮມ, ໂຮງແຮມວັນພະລາມ 9 ນະ, ໂຮງແຮມນຳເບີວັນເນາະ, ໂຮງແຮມພະລາມ 9 ນຳເບີວັນ. ອັນນີ້ເຮົາພັກຢູ່ໂຮງແຮມ ຊື່ວ່າໂຮງແຮມອີ່ຫຍັງ ປ້າດຳດິນກໍບໍ່ຮູ້ຊື່ ບໍ່ຈື່ຊື່ແຫຼະ. ຊື່ຄ່ອນຂ້າງຈະຍາວ, ໜ້າຈະເປັນໂຮງແຮມລະດັບຈັກດາວ ປ້າດຳດິນບໍ່ແນ່ໃຈ, ແຕ່ວ່າໜ້າຈະສີ່ຫ້າດາວປະມານຫັ້ນບໍ. ລາຄາຄ່ອນຂ້າງອັນນັ້ນຢູ່ເດ້. ອັນນີ້ຈະເປັນວິວອອກໄປແບບ ອອກໄປນອກເມືອງເລື້ອຍໆ ເລື້ອຍໆບໍ ຫຼືວ່າໄປທາງໃດ ຢູ່ແບບນີ້. ຕອນນີ້ເຮົາຢູ່ຊັ້ນທີ 10 ເນາະ, ຊັ້ນທີ 10 ກໍໜ້າຈະເທົ່າກັບເກືອບຊັ້ນທີ 15 ປະມານຫັ້ນ, ເພາະວ່າມັນມີລັອບບີ້ ມີອັນຊັ້ນຕ່າງໆ ທີ່ເຂົາເຈົ້າບໍ່ນັບຊັ້ນຫັ້ນນະ, ແລ້ວກໍມັນນັບຂຶ້ນມາເປັນໜຶ່ງ ສອງ ສາມ ຂຶ້ນມາແລ້ວຮອດຊັ້ນທີ 10. ເຮົາພັກຢູ່ທີ່ຊັ້ນທີ 10. ຕຶກນີ້ມີຢູ່ 37 ຊັ້ນນະ, 37 ຊັ້ນ. ດຽວເຮົາຈະຂຶ້ນໄປທີ່ຊັ້ນ 37 ຈະຂຶ້ນໄປເບິ່ງວິວເດີທຸກຄົນ, ເຮົາຈະໄດ້ເຫັນວິວແບບກວ້າງໃຫຍ່ຂະໜາດນີ້ເນາະ. ເຫັນໄໝ ຈະເປັນແບບນີ້. ມັນກໍເປັນຕຶກຄອນໂດ ເປັນຕຶກໂຮງແຮມຫຍັງຄືກັນນີ້ແຫຼະ ໃນຈຸດນີ້ ພະລາມ 9 ຫຼືວ່າເອີ້ນວ່າແລນມາກລະ ແລນມາກຢູ່ທີ່ພະລາມ 9 ບໍ ຈຸດທີ່ປ້າດຳດິນພັກຢູ່ນີ້. ເຫັນຢູ່ລຸ່ມຫັ້ນໃສ່ຊື່ວ່າແລນມາກ ແລ້ວກໍມີຫຼາຍຊື່ເນາະ ກໍບໍ່ຮູ້ແນວຊິເອີ້ນ. ໂອເຄເນາະ, ດຽວເຮົາຈະຂຶ້ນໄປຊັ້ນ 37. ຢູ່ຫັ້ນຈະມີບາ ມີສະກາຍບາ ແລ້ວກໍມີບ່ອນລອຍນ້ຳ ມີຫຍັງຕ່າງໆນານານະ. ດຽວເຮົາຂຶ້ນໄປເບິ່ງ. ອັນນີ້ຈະເປັນຫ້ອງພັກຂອງເຮົາເດີທຸກຄົນ. ຫ້ອງນີ້ປ້າດຳດິນພັກຢູ່ ຄິດເປັນເງິນລາວປະມານ 1.5 ລ້ານນະ, ປະມານ 1.5 ລ້ານຕໍ່ຄືນ, 1,500,000 ກີບຕໍ່ຄືນ ປະມານນັ້ນ. ວິວກໍຈະອາດຈະບໍ່ ແບບວ່າບໍ່ງາມປານໃດ ເພາະວ່າອັນນີ້ມັນເປັນຫ້ອງ ເຂົາເອີ້ນວ່າເປັນຫ້ອງແນວໃດ ເປັນຫ້ອງລາຄາຕ່ຳນະ. ອັນນີ້ເປັນຫ້ອງລາຄາຕ່ຳແລ້ວໄດ໋ນີ້, ມັນມີຫ້ອງລາຄາແບບຫຼາຍພັນບາດເນາະ, ແຕ່ວ່າປ້າດຳດິນຈອງມາ ກໍຈະເປັນແບບນີ້. ຫ້ອງນອນຈະຢູ່ເທິງຫັ້ນເນາະ, ອັນຕຽງນອນຫັ້ນນະ ຈະຢູ່ເທິງຫັ້ນ, ແລ້ວກໍທາງລຸ່ມນີ້ຈະເປັນຫ້ອງນັ່ງຫຼິ້ນ ເປັນຫ້ອງນັ່ງຫຼິ້ນ ແລ້ວກໍມີບ່ອນຄົວກອກຄົວກິນ ອຸປະກອນການຄົວກິນ ຖ້ວຍຈານ ເປັນໝໍ້ ເປັນອີ່ຫຍັງກໍມີຄົບໝົດເລີຍ ມີຄົບໝົດເລີຍ ຊິງ ແລ້ວກໍມີຫ້ອງນ້ຳໃນທາງພຸ້ນ ກໍມີອ່າງແຊ່ນ້ຳ ມີຫຍັງຄົບນະ. ນີ້ຈະເປັນຫ້ອງແບບນີ້. ໂອເຄ ດຽວເຮົາຈະຂຶ້ນໄປຫ້ອງຊັ້ນ 37 ເນາະ ໄປເບິ່ງນຳກັນ. ນີ້ເຮົາຕ້ອງໃຊ້ຄີກາດໃນການແຕະເພື່ອກົດຊັ້ນ 37. ມັນຍັງບໍ່ໄດ້ ມັນຍັງກົດບໍ່ໄດ້. ຕ້ອງໃຊ້ຄີກາດໃນການແຕະເພື່ອກົດຊັ້ນເນາະ. ຖ້າບໍ່ມີຄີກາດຫ້ອງ ເຮົາກໍກົດຊັ້ນບໍ່ໄດ້. ບໍ່ກົດຊັ້ນ ມັນຈະໄປໃສບໍ່ໄດ້ເນາະ, ກົດບໍ່ໄດ້ນະ. ເຮົາຂຶ້ນຄົນດຽວ ຂຶ້ນໄປ 37. Floor 37. Doors opening. ເຮົາຂຶ້ນມາຊັ້ນ 37 ເບິ່ງຕຶກຢູ່ລຸ່ມຫັ້ນ ເບິ່ງຕຶກຢູ່ລຸ່ມຫັ້ນ ຕຶກຫຼາຍຊັ້ນເລີຍໄດ໋ ຢູ່ລຸ່ມຫັ້ນເປັນ 10 ຊັ້ນບໍ ແຕ່ເບິ່ງເຕ້ຍໆນ້ອຍໆຢູ່ລຸ່ມພຸ້ນເລີຍນະ. ອັນນີ້ເບິ່ງອີກໄປທາງຟາກໜຶ່ງນະ. ອັນນີ້ຕຶກ KPN ເຫັນບໍ່? ຕຶກ KPN ກໍຢູ່ຕ່ຳກວ່າເຮົານະ. ປ້າ ລົດບັກທີ່ຕິດລົດນະ. ດຽວໄປເບິ່ງທາງພຸ້ນນະ. ໂອ້ ບໍ່ມີຄົນເລີຍ. ອໍ ບານີ້ເປີດຈັກໂມງວະ? ລືມເບິ່ງລະ. ບາໜ້າຈະຍັງບໍ່ທັນເປີດນະ. ສະນ້ຳກໍໜ້າຍັງບໍ່ທັນເປີດຫວາ ຄືຊິວ່າເປີດຕອນ 8 ໂມງຫວາ ຕອນນີ້ຍັງບໍ່ທັນຮອດ 8 ໂມງເທື່ອ. ອັນນີ້ຈັກໂມງ? ຕອນນີ້ກໍພໍດີ 8 ໂມງເນາະ ແຕ່ວ່າບໍ່ມີຜູ້ໃດມາ. ພໍດີຄິດວ່າຊິມີຄົນມາຫຼາຍ ຊິມີຄົນມາລອຍນ້ຳ ມາອາບນ້ຳຢູ່ເທິງນີ້ ແຕ່ວ່າບໍ່ມີ ມີແຕ່ເຮົາກ່ອນຕອນນີ້. ດຽວພາເບິ່ງວິວເນາະທຸກຄົນ. ດຽວໄປເລີ່ມຕົ້ນຈາກທາງພຸ້ນກ່ອນ. ແມ່ນ ເປັນແບບນີ້. ມາເບິ່ງຝັ່ງນີ້ກ່ອນນະ. ຝັ່ງນີ້ຫັ້ນຈະເປັນສະໜາມບິນດອນເມືອງບໍ? ຝັ່ງນີ້ຈະເປັນສະໜາມບິນດອນເມືອງ. ແລ້ວກໍອັນນີ້ຈະເປັນເຊັນທຣັນພະລາມເກົ້ານະ ຈະຢູ່ບ່ອນນີ້ ຢູ່ບ່ອນນີ້ ຢູ່ແຖວໆນີ້. ເຊັນທຣັນພະລາມເກົ້ານະ ເຊັນທຣັນ ເຊັນທຣັນຫັ້ນນະ ເຊັນທຣັນພະລາມເກົ້ານະ ຈະຢູ່ແຖວໆນີ້. ໂອເຄ ທາງນີ້ຈະເປັນແບບນີ້ເນາະ ແຕ່ວ່າທາງທີ່ແບບຈະເລີນແທ້ໆ ແບບໝາຍເຖິງວ່າມີຕຶກສູງໆນະ ຈະເປັນເບື້ອງຝັ່ງນີ້ເນາະ ເປັນເບື້ອງຝັ່ງນີ້ ຈະເປັນເບື້ອງຝັ່ງນີ້ ເບື້ອງຝັ່ງນີ້ ເຂົາຈະພະລາມເກົ້າ ຄືອັນເຊັນທຣັນພະລາມເກົ້າ ຄືປະເດັນເວົ້າເມື່ອກີ້ນີ້ເນາະ ກໍຈະຢູ່ແຖວໆນີ້ ຢູ່ແຖວໆນີ້ ແລ້ວກໍຈະເຫັນວ່າມີຕຶກໃບຫຍົກ ມີຕຶກໃບຫຍົກນີ້ຫັ້ນ ຕຶກໃບຫຍົກ ກໍຈະເປັນ ທາງນີ້ກໍຈະເປັນແບບແຖວສາທອນ ແຖວສຸຂຸມວິດ ແຖວສີລົມອີ່ຫຍັງເນາະ ເຂົ້າໄປໃນແຖວທີ່ເຮົາເຫັນຕຶກຫຼາຍໆແຖວນີ້ ຈະເຫັນມີຕຶກມະຫານະຄອນ ຄືບໍ່ເຫັນ ເອົາວ່າເຫັນຢູ່ນີ້ ຕຶກມະຫານະຄອນ ຕຶກມະຫານະຄອນຈະຢູ່ແຖວນັ້ນ. ກໍຝັ່ງນີ້ຫັ້ນຈະເປັນ ອອກໄປທາງໃດລະ? ອອກໄປທາງສຸວັນນະພູມບໍ ທາງນີ້ແມ່ນບໍ? ບໍ່ແນ່ໃຈນະ. ນີ້ກໍຈະເປັນວິວນະທຸກຄົນ ເປັນວິວ ມັນຈະເປັນແຖວສະໜາມບິນດອນເມືອງລະ ແຖວນີ້ທີ່ເວົ້າມາ ປະມານນີ້ທຸກຄົນ. ກໍເປັນມະຫານະຄອນທີ່ຍິ່ງໃຫຍ່ອີ່ຫຼີໃດ໋ ກຸງເທບນີ້. ຄົນທີ່ຢູ່ໃນກຸງເທບນີ້ແບບ ລວມທັງຄົນທີ່ມາເຮັດກອກເຮັດການ, ຄົນທີ່ມາເຮັດວອກເຮັດວຽກ, ຄົນທີ່ແບບບໍ່ໄດ້ມີທະບຽນຊື່ຢູ່ໃນກຸງເທບນີ້ຫັ້ນນະ, ລວມໆແລ້ວໜ້າຈະປະມານ 10 ກວ່າລ້ານຄົນ. ຄົນທີ່ໃຊ້ຊີວິດປະຈຳວັນຢູ່ໃນກຸງເທບນີ້ນະ. ນີ້ກໍຈະເປັນເສັ້ນທາງ ເສັ້ນນີ້ບໍ່ແມ່ນພະຫົນໂຍທິນເນາະ, ພະຫົນໂຍທິນມັນໄປທາງພຸ້ນ. ອັນນີ້ມັນໜ້າຈະອອກໄປທາງໃດອະ? ນີ້ຂຶ້ນທາງດ່ວນເດ້ ອັນນີ້ທາງດ່ວນເດ້ ບ່ອນເກັບເງິນທາງດ່ວນເດ້. ອັນນີ້ ເຮົາຢູ່ຊັ້ນທີ 37 ດັ່ງທີ່ໄດ້ເວົ້າມານະ ຢູ່ນີ້. ດຽວໄປເບິ່ງບ່ອນລອຍນ້ຳທາງນັ້ນ. ນີ້ພະນັກງານເຂົາເຈົ້າກໍຍັງບໍ່ທັນໄດ້ມາເກັບຈອກເກັບແກ້ວອີ່ຫຍັງເທື່ອນະ. ຕອນກາງຄືນກໍບາຢູ່ນີ້ກັບອັນ ໄດ້ຊື່ໂຮງແຮມຈະເປັນອັນນີ້ ບາຢູ່ນີ້ກໍຈະປິດ 8 ໂມງເຄິ່ງເນາະ 8 ໂມງເຄິ່ງກາງຄືນ. ແຕ່ຢູ່ນີ້ເຂົາເຈົ້າບໍ່ໄດ້ເນັ້ນ ເຂົາເຈົ້າບໍ່ໄດ້ເນັ້ນສະກາຍບານະ. ຖ້າເຂົາເຈົ້າເນັ້ນ ເຂົາເຈົ້າກໍຊິແບບວ່າເປີດຮອດເດິກຮອດຫຍັງ ເຂົາເຈົ້າກໍບໍ່ໄດ້ເນັ້ນປານໃດ. ນີ້ ອັນນີ້ກໍຈະເປັນອ່າງລອຍນ້ຳ ກໍມາລອຍນ້ຳໄດ້. ມື້ວານປາດາດິນກໍມາລອຍຈົນຮອດ ຈົນເກືອບເຂົາເຈົ້າຊິປິດພຸ້ນນະ. ນີ້ ກໍຈະເປັນແບບນີ້. ນີ້ເຮົາຈະເຫັນວິວໄປທາງຫ້ອງພັກເຮົາເມື່ອກີ້ນີ້. ເບິ່ງແມ ເບິ່ງລົດແມ ຕິດແທ້ຕິດວ່າປານນັ້ນ. ຂາເຂົ້າເນາະ ຕອນເຊົ້າກໍຂາເຂົ້າກໍຈະຕິດ ຕອນແລງກໍຂາອອກກໍຈະຕິດ ຄືກັນກັບນະຄອນຫຼວງວຽງຈັນຫັ້ນແຫຼະ. ຄົນຢູ່ອາໄສຢູ່ແຖວໆຊານເມືອງອອກໄປນີ້ ຈະມີບ້ານຈັດສັນຫຼາຍ ຈຳນວນຫຼາຍເນາະ ແລ້ວກໍຄົນກໍຈຳນວນຫຼາຍ ກໍຈະອອກໄປຢູ່ເນາະ ຊານເມືອງແດ່ຈັ່ງຊີ້ເນາະ. ເຂົາເຈົ້າກໍຈະໄປຢູ່ຊານເມືອງ ແລ້ວກໍຕອນເຊົ້າກໍຈະເດີນທາງເຂົ້າມາໃນເມືອງເພື່ອມາເຮັດວຽກເຮັດການ. ຕອນແລງກໍເດີນທາງອອກນອກເມືອງປະມານຫັ້ນ. ຂາເຂົ້າກໍຈະຕິດ ເບິ່ງຂາອອກແມ ລົດບໍ່ຄ່ອຍມີເລີຍຂາອອກ ແຕ່ວ່າຂາເຂົ້ານີ້ລົດແໜ້ນເລີຍ. ໂອເຄເນາະທຸກຄົນ, ທັງໝົດນີ້ກໍຄືບັນຍາກາດ ແລ້ວກໍວິວຕົວເມືອງກຸງເທບມະຫານະຄອນ. ຕອນນີ້ເຮົາຈະຢູ່ແບບ ເອີ້ນວ່າເຮົາຢູ່ແບບຂອບໆ ຈຸດທີ່ວ່າມີຕຶກສູງໆຫຼາຍໆນະ. ຕັ້ງແຕ່ຈຸດທີ່ເຮົາຢືນຢູ່ໃນຕອນນີ້ ຕຶກທີ່ເຮົາຢູ່ໃນຕອນນີ້ ອອກໄປເບື້ອງຟາກນີ້ນະ ມັນຈະບໍ່ຄ່ອຍມີຕຶກສູງມັນນະ, ມັນກໍຈະເປັນໝູ່ບ້ານ ເປັນທີ່ຢູ່ອາໄສຂອງຄົນທົ່ວໄປ ແລ້ວກໍຍາວອອກໄປແບບກວ້າງໃຫຍ່ມະຫາສານ ດັ່ງທີ່ໄດ້ເວົ້າມາເນາະ ກຸງເທບມະຫານະຄອນ. ສ່ວນຕັ້ງແຕ່ຈຸດທີ່ເຮົາຢືນຢູ່ນີ້ເຂົ້າໄປທາງນີ້ເນາະ ຈະເປັນສາທອນ ເປັນສຸຂຸມວິດ ເປັນສີລົມ ເປັນຈະເລີນກຸງ ເປັນອີ່ຫຍັງ ເຂົ້າໄປທາງນີ້ກໍຈະເປັນຈຸດທີ່ມີຕຶກສູງໆ ແບບນີ້. ເຮົາກໍຈະຢູ່ຂອບໆ ອັນນີ້ ເບິ່ງເຂົ້າໄປກໍຈະເປັນຕຶກສູງ ຄືເປັນແທ່ງ ເປັນແທ່ງ ເປັນແທ່ງແບບນີ້ເລີຍນະ. ກໍໂອເຄເນາະ, ທັງໝົດນີ້ກໍຄືບັນຍາກາດ ແລ້ວກໍວິວທີ່ກຸງເທບມະຫານະຄອນ ປະເທດໄທ. ກໍມີໂອກາດໄດ້ມາເລາະມາທ່ຽວ ກໍເລີຍຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງກັນ. ຕ່າງມາພັກຜ່ອນໄດ້ເນາະ, ປາດາດິນກໍດົນໆຈະໄດ້ມາພັກຜ່ອນເນາະ. ກໍຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ບໍ່ຄ່ອຍໄດ້ລົງວິດີໂອປານໃດທາງຢູທູບ ກໍຈະພະຍາຍາມລົງອີກເນາະ. ກໍຂອບໃຈທີ່ເຂົ້າມາເບິ່ງ ແລະ ໄປຕິດຕາມກັນວິດີໂອຕໍ່ໄປ. ສຳລັບວິດີໂອນີ້ ສະບາຍດີ.